ະບາຍດີພີ່ນ້ອງ, ມາພົບກັບບ່າວຄອນ Channel ອີກຄັ້ງ. ມື້ນີ້ໂອກາດດີບຸນໃຫຍ່ ມາແຫ່ຜ້າປ່າສາມັກຄີຂອງແຂວງຫຼວງພະບາງ ເພື່ອຈະໄປທອດຖວາຍທີ່ວັດຊຽງທອງ. ພຸດທັງ ພະຄະວັນຕັງ ອະພິວາເທມິ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ. ສຸຂະໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສະ ຂ້າທັງຫຼາຍ ຂໍອັນເຊີນເທວະແກ່ນໄພ ອິນພົມຍົມມະລາຊາ ທີ່ລ້າງກຳທາງນາງນ້ອຍ ເມຂະລາ ຍົມຍັງອັນຢູ່ແຖວຝັ່ງນ້ຳສຸນ ເລົ່ານານາ ນາຍໜັງສື 32 ຕົນ ນາຍສິລິຄຸດຕາອາມາດ ຜູ້ຈື່ບຸນ ແລະ ກະທຳບາບແຫ່ງຄົນທັງຫຼາຍ ແລະ ເທວະບຸດເທວະດາເຈົ້າທັງຫຼາຍ ຜູ້ຢູ່ຊັ້ນຟ້າທຸກແຫ່ງລາທຸກ ລາຕະນາ ຄືຫາທີ່ບໍ່ດີເປັນເຄົ້າ ແລະ ເທວະບຸດເທວະດາເຈົ້າທັງຫຼາຍ ຕົນຮັກສາຢູ່ຜູ້ສວງ ແລະ ຜູ້ສ້າງເປັນເທິງຂ້າງອານາບະພະຕາ ພະເທິງ ແລະ ພະແອນ ທີ່ບັນດາທ່ານເອົາມາກໍໃຫ້ອຸ້ມໄວ້ເນາະ, ຖ້າຫາກບໍ່ຟ້າວ ຖ້າຫາກບໍ່ຟ້າວກັບບ້ານກັບຊ່ອງເທື່ອ ກໍໃຫ້ອຸ້ມໄວ້ຂອງໃຜຂອງລາວກ່ອນ. ຖ້າຫາກຟ້າວກໍເອົາມາມອບໃຫ້ຄະນະກຳມະການຢູ່ຕໍ່ໜ້າປະລຳພິທີນີ້ເນາະ, ແລ້ວພວກເຮົາກໍຈະໄດ້ເຂົ້າສູ່ພິທີທາງການສາສະໜາຕໍ່ໄປ. ໃນຂະນະນີ້ເວລາ 8 ໂມງ 11 ນາທີ. ເພາະວ່າຕາມກຳນົດການ ພວກເຮົາຈະໄດ້ເລີ່ມພິທີເວລາ 8 ໂມງ. ສະນັ້ນເຖິງເວລາແລ້ວ, ລຳດັບຕໍ່ໄປຂໍເຊີນພອນ ເຊີນທ່ານ ຈັນທະວິສຸກ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງຫຼວງພະບາງ ໄດ້ຂຶ້ນໄຕ້ធູບທຽນບູຊາພະລັດຕະນະໄຕ. ຂໍຮຽນເຊີນ. ໄປ ໄປ ຍ່າງ ຍ່າງ ເອົາ ເຂົ້າວາງ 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 ເຂົ້າກ່ອນ ເອົາ ເຂົ້າ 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 ເສັ້ນຫຼຸດນະ ທາງຍາວໂພດເດີ. ສ່ວນຜ້າໄຕທີ່ບັນດາທ່ານເອົາມາກໍໃຫ້ອຸ້ມໄວ້ເນາະ ຖ້າຫາກບໍ່ຟ້າວ ຖ້າຫາກບໍ່ຟ້າວກັບບ້ານກັບຊ່ອງເທື່ອ ກໍໃຫ້ອຸ້ມໄວ້ຂອງໃຜຂອງລາວກ່ອນ. ຖ້າຫາກຟ້າວກໍເອົາມາມອບໃຫ້ຄະນະກຳມະການຢູ່ຕໍ່ໜ້າປະລຳພິທີນີ້ເນາະ ແລະ ພວກເຮົາກໍຈະໄດ້ເຂົ້າສູ່ພິທີທາງການສາສະໜາຕໍ່ໄປ. ໃນຂະນະນີ້ເວລາ 8 ໂມງ 11 ນາທີ ເພາະວ່າຕາມກຳນົດການ ພວກເຮົາຈະໄດ້ເລີ່ມພິທີເວລາ 8 ໂມງ. ສະນັ້ນເຖິງເວລາແລ້ວ ລຳດັບຕໍ່ໄປຂໍຈະເລີນພອນ ເຊີນທ່ານ ຈັນທະວິສຸກ ກຳມະການສູນກາງພັກ ເລຂາພັກແຂວງ ເຈົ້າແຂວງແຂວງຫຼວງພະບາງ ໄດ້ຂຶ້ນໄຕ້ທູບທຽນບູຊາພະລັດຕະນະໄຕ. ຂໍຮຽນເຊີນ. ອິມິນາ ສະກາເລນະ ຕັງ ທຳມັງ ອະພິປູຊະຍາມະ ສຸຂະໂຕ ພະຄະວະຕາ ທຳໂມ ທຳມັງ ນະມັດສາມິ. ອິມິນາ ສະ ຂ້າທັງຫຼາຍ ຂໍອັນເຊີນເທວະເປັນພະອິນພົມຍົມມະລາຊາທິລາດ ກັບທັງນາງລານ້ອຍ ເມຂະລາຍົມຍັງ ອັນຢູ່ແຖວຝັ່ງນ້ຳຊົນ ເຫຼົ່ານານາ ນາຍໜັງສື 32 ຕົນ ນາຍສິລິຄຸດຕາອາມາດ ຜູ້ຈື່ບຸນ ແລະ ກະທຳບາບແຫ່ງຄົນທັງຫຼາຍ. ມາຮອດນີ້ ຂໍຝາກເອັຟຊີທັງຫຼາຍ ກົດໄລກົດແຊເພື່ອເປັນກຳລັງໃຈໃນການສ້າງຄລິບ. ຂໍຂອບໃຈ, ຂໍຈົບຄລິບໄວ້ພຽງເທົ່ານີ້.